30-40 ປີທີ່ແລ້ວພຸ້ນລະແມ. ກໍມີແຕ່ແບບນີ້ແຫຼະສ່ວນຫຼາຍ. ແຕ່ດຽວນີ້ຫັ້ນ ຢູ່ທາງຝັ່ງໄທກໍຄືຊິບໍ່ຢາກມີຜູ້ໃຊ້ລະມັ້ງ ແມ່ນບໍ່ພີ່ນ້ອງເອີຍ? ຫຼືວ່າແຖວອີສານນີ້ກໍບໍ່ຢາກມີແລ້ວເດ້. ວິທີການເຮັດນາຂອງແຕ່ລະຄົນນີ້ກໍບໍ່ແມ່ນງ່າຍພີ່ນ້ອງເອີຍ. ມີຫຼາຍຂັ້ນຕອນ ແລ້ວແຕ່ວ່າຜູ້ໃດຊິສະດວກເຮັດແບບໃດເນາະ ວ່າຊິມີຂີ້ຝຸ່ນ ຂີ້ງົວ ຂີ້ຄວາຍແນວໃດກໍແລ້ວແຕ່ຜູ້ກ່ຽວທີ່ຈະມີ ແລ້ວກໍເອົາມາລົງນາເດ້. ເພິ່ນກໍຈະແລ່ນຢາຍປະມານນີ້. ມີຜູ້ໜຶ່ງນັ່ງຢູ່ທາງຫຼັງ ຢູ່ທາງຄາດຫັ້ນເນາະ ຈະເປັນຄາດ. ກໍໄດ້ຄ່ອຍໆໄປ ບໍ່ໄດ້ໄປໄວ. ດຽວເຮົາຈະໄປເບິ່ງຝຸ່ນຂີ້ເປັດຂອງລາວອີກເທື່ອໜຶ່ງ. ຮູ້ສຶກວ່າລາວຈະແກ່ມາໄວ້ຢູ່ທາງດ້ານນີ້ເນາະ. ດຽວເຮົາໄປເບິ່ງ. ໃສ່ເປັນເປົາໄວ້ລຽບຮ້ອຍ ສະແດງວ່າໝົດແລ້ວເນາະ. ເພິ່ນຖອຍລົດເຂົ້າມາເພື່ອຈະເອົາໂຕທີ່ເຫຼືອຫັ້ນໄປອີກ. ຂີ້ເປັດເດ້ນີ້ເນາະ ແມ່ນບໍ່? ຂີ້ໝູຫວາ? ເປັນຂີ້ໝູ. ໂອ້ ມູນລະອຽດເລີຍເນາະ. ຂີ້ໝູວ່າຊັ້ນເດ. ເອົາ ຄືເຊົາລະ ພໍລະຫວາ? ຕ້ອງເອົາຂຶ້ນກ່ອນເນາະ. ພັກໄປນຳ. ໄປ ຫຼັງຈາກເພິ່ນເອົາຂຶ້ນໄປສ່ວນໃດສ່ວນໜຶ່ງແລ້ວກໍແລ່ນລົດອອກໄປຢາຍບາດນີ້. ໂອ້ ຫຼາຍເປົາ ປະມານເປັນ 10 ກວ່າກະສອບພຸ້ນແຫຼະຫັ້ນ. ຄັກແທ້ ເຮັດວິທີນີ້ເນາະ ລົດແກ່ໄປເລີຍ ແລ້ວກໍປ່ອຍມັນໄຫຼລົງເທື່ອລະໜ້ອຍ. ຄັກແທ້ ຄັກແທ້. ສະຫຼຸບແລ້ວຂີ້ໝູວ່າຊັ້ນເດ. ຄິດວ່າແມ່ນຂີ້ເປັດ ບໍ່ແມ່ນ. ໂອ້ ຄືວ່າຟ້າລົມແທ້ລະບັດນີ້ພີ່ນ້ອງເອີຍ. ຝົນຊິບໍ່ມາຕົກຮຳຫົວບໍ່ນໍບາດນີ້. ໂອ້ ຟ້າເລີ່ມມືດມາແລ້ວ ຕ້ອງໄດ້ຫາບ່ອນຕຽມຫຼົບຝົນກ່ອນເດ້ນີ້. ໂອ້ ຊົ່ວຊິໄດ້ຮອບໜຶ່ງນີ້ກໍບໍ່ທຳມະດາ ຮູ້ສຶກວ່ານາຈະຍາວຢຽດເລີຍ ໄປສອງຮອບນີ້ກໍໝົດຊະລະມັ້ງ. ເດ້ ຍຸບໄປຫຼາຍເຕີບແລ້ວເດ້ຫັ້ນ ຫາກໍໄດ້ແຕ່ຮອບດຽວ ໄປອີກຮອບໜຶ່ງນີ້ຄືຊິໝົດແລ້ວນີ້ນະ. ຮູ້ສຶກວ່າອີກທາງດ້ານໜຶ່ງຂ້າງໆກັນ ຈະເປັນລົດແບບເດີນຕາມພີ່ນ້ອງ. ມີລົດເດີນຕາມຢູ່ຂ້າງໆ. ດຽວເຮົາໄປເບິ່ງແປັບໜຶ່ງກ່ອນ ເປັນລົດເດີນຕາມລຸ້ນໃດ ກຳລັງໄຖນາຢູ່. ໂອ້ ນ້ຳດີເດ້ພີ່ນ້ອງ ຢູ່ເຂດນາທົ່ງຮາບ ນ້ຳໄຫຼຕະຫຼອດທັງນາປີນາແຊງ. ກ່ຽວກັບຄອງຊົນລະປະທານເພິ່ນນີ້ ຖືວ່າຄອງຍ່ອຍຕົວນີ້ເນາະ ໄຫຼດີຕະຫຼອດ. ຢູ່ໃສລະ? ຢູ່ພຸ້ນ. ປາດໂທ້ ຄືວ່າຍາວຢຽດແທ້ຊັ້ນນະ ນາເພິ່ນນີ້ກໍໄດ້. ໄປເບິ່ງກັນພີ່ນ້ອງເອີຍ. ອັນນີ້ກໍຄູໂບຕ້າຄືກັນເດ້ພີ່ນ້ອງເອີຍ. ອາຢາ ກຳລັງມຸ່ງໜ້າມາທາງນີ້ ຄູໂບຕ້າຄືກັນພີ່ນ້ອງ ແຕ່ວ່າເປັນຄູໂບຕ້າລຸ້ນເດີນຕາມ. ດຽວເບິ່ງກ່ອນວ່າຈະເປັນໂຄງລຸ້ນໃດ ຈັກລຸ້ນໃດ ຈັກແຮງມ້າເນາະ. ດຽວເບິ່ງເພິ່ນມາໃກ້ໆກ່ອນ. ເພິ່ນກໍໄຖຢູ່ໃກ້ໆກັນກັບລົດໄຖທີ່ວ່າໂຮຍໄອ້ຝຸ່ນລົງໃສ່ນາຫັ້ນ ກໍຢູ່ໃນໂຊນດຽວກັນ. ໂອ້ ນ້ຳນາເຂົາເຈົ້າພີ່ນ້ອງເອີຍ ດີແທ້. ໂອ້ ນາແບບເປັນສາວດຽວຍາວເລີຍ ສະພອງເພິ່ນເຮັດຍາວແຫຼະ. ກໍນ້ອຍໆຢູ່ ແຕ່ວ່າ 6 ໄລ່ພຸ້ນເດ້ລະ ແຕ່ລະຕອນ ແຕ່ລະຕອນນີ້ ຊ່າງເພິ່ນເວົ້າດອກວ່າ ລັອກໜຶ່ງຈະມີຢູ່ 6 ໄລ່ ສຳລັບນາເຂດທົ່ງຮາບເນາະ. ດິນດີນ້ຳດີພີ່ນ້ອງ ນາເຂດນີ້ນະ ເຂດຄອງ 2 ຄອງ 3. ຄູໂບຕ້າ ຄິດວ່າໜ້າຈະເປັນ 9 ແຮງເຄິ່ງພີ່ນ້ອງ ແຕ່ວ່າອາດຈະເປັນໂຄງສີ່ເກຍເນາະ ລຸ້ນນີ້ໂຄງສີ່ເກຍ RT ຄູໂບຕ້າ RT. ແບບດັ້ງເດີມພີ່ນ້ອງເອີຍ ຄູໂບຕ້າຄືກັນ ແຕ່ວ່າຄູໂບຕ້າເດີນຕາມ ສູດນີ້ສູດດັ້ງເດີມ. ເພິ່ນກໍແບ່ງໄຖເທື່ອລະເຄິ່ງ ຈະໄຖຊາວດຽວຄືຊິນານແລ້ວ ແບບນັ້ນຕິ ໄຮ່ໃຫຍ່ໂພດເນາະ ເລີຍແບ່ງເຄິ່ງໜຶ່ງ. ກໍຍັງມີນຳໃຊ້ຢູ່ພີ່ນ້ອງເອີຍ ຢູ່ທາງ ສປປ ລາວ ສຳລັບລົດຄູໂບຕ້າເດີນຕາມແບບນີ້ນະ ໂຄງສີ່ເກຍ ກະຜູ້ນຳໃຊ້ຢູ່ກະຍັງມີ ແຕ່ວ່າກະຊິຍັງມີໜ້ອຍ ອາດຈະບໍ່ຫຼາຍ. ມາຮອດນັ້ນເພິ່ນກໍຈະອວຍປາບລັກສະນະດຽວກັນ. ໂອ້ ຍ້ອນອະດີດ ສະໄໝ 30 ປີທີ່ແລ້ວພີ່ນ້ອງ ມີແຕ່ລຸ້ນນີ້ແຫຼະເນາະ ຢູ່ທາງແຖວອີສານບ້ານເຮົາ ແຖວຝັ່ງໄທ 30 ປີທີ່ແລ້ວຫັ້ນແຫຼະ ລຸ້ນນີ້ນະ. ຢູ່ທາງລາວນີ້ກໍຍັງມີນຳໃຊ້ຢູ່ພີ່ນ້ອງ. ໄຖງ່າຍບໍ່? ໄຖງ່າຍເນາະ ບໍ່ມີຫຍ້າຫຼາຍ. ນ້ຳກະພໍດີເລີຍ ນ້ຳຂອງເພິ່ນນະ ນ້ຳກະບໍ່ໜ້ອຍບໍ່ຫຼາຍ ພໍດີເລີຍ ເຫັນກ້ອນຂີ້ໄຖພີ່ນ້ອງເອີຍ. ໂອ້ ຄິດຮອດຕອນສະໄໝເກົ່າເດ້ເນາະ ຄູໂບຕ້າລຸ້ນໃຫຍ່ ອັນໄຖລົດໄຖໃຫຍ່ຫັ້ນບໍ່ທັນມີດອກ ສະໄໝ 30 ປີ 40 ປີທີ່ແລ້ວພຸ້ນລະແມ. ກໍມີແຕ່ແບບນີ້ແຫຼະສ່ວນຫຼາຍ ແຕ່ດຽວນີ້ຫັ້ນ ຢູ່ທາງຝັ່ງໄທກໍຄືຊິບໍ່ຢາກມີຜູ້ໃຊ້ລະມັ້ງ ແມ່ນບໍ່ພີ່ນ້ອງເອີຍ? ຫຼືວ່າແຖວອີສານນີ້ກໍບໍ່ຢາກມີລະເດ້. ມີແຕ່ຜູ້ມີກໍມີແຕ່ໄວ້ເປັນແກ່ຟືນແກ່ ຫຼືວ່າໄວ້ສູບນ້ຳກິນປາແບບຊັ້ນເນາະ ຜູ້ທີ່ວ່າມີກໍໄດ້ ກໍຊິມີໜ້ອຍ ແຕ່ຢູ່ລາວນີ້ກໍຍັງມີໜ້ອຍຄືກັນພີ່ນ້ອງ. ອັນນີ້ກໍບໍ່ອີ່ຫຼີ ເຮົາກໍຍັງບໍ່ຄ່ອຍເຫັນ ຫາກໍມາເຫັນຢູ່ຜູ້ນີ້ໄດ໋ ຢູ່ເຂດທົ່ງຮາບນີ້ກໍໄດ້. ຜ່ານມາກໍເຫັນແຕ່ລົດໃຫຍ່ ລົດໃຫຍ່ໂລ່ງໂລດ. ໂອ້ ໃຄແຕ່ວ່າອາກາດດີຕອນແລງສ່ຳນີ້ພີ່ນ້ອງເອີຍ ຟ້າບົດ ປະມານ 3 ໂມງນີ້ແຫຼະ ບ່າຍ 3 ໂມງແຫຼະ ຊ່ວງນີ້ນະ 3-4 ໂມງນີ້ແຫຼະ ອາກາດດີ. ບໍ່ໄດ້ຟ້າວພີ່ນ້ອງ ແບບນີ້ນີ້ບໍ່ເມື່ອຍດອກ ຄ່ອຍກຳລັງຕີໄປ. ໃຄແຕ່ວ່ານາລາວຫັ້ນບໍ່ມີຫຍ້າແບບຫຍ້ານີ້ເຫງົາໃຫຍ່ໆຫັ້ນນະ ກໍມີຫຍ້າແບບຫຍ້າເບ້ຍ ຫຍ້າອ່ອນໆເນາະ ໄຖງ່າຍ ຫຍ້າອ່ອນໆແບບນີ້ນະ. ດິນດີ ນ້ຳດີ ດິນດີພີ່ນ້ອງ ຢູ່ທາງ ສປປ ລາວ ຄອງ 3 ນາເຂດນາທົ່ງຮາບເນາະ ຈຸດນີ້. ເບິ່ງຄັນນາຂອງເພິ່ນແມ ໂອ້ ບັກໃຫຍ່ໆ ບໍ່ແມ່ນນ້ອຍໆເດ້ ຄັນນາເພິ່ນ ແຕ່ວ່າກໍຢາກຮົກຫຍ້າໜ້ອຍໜຶ່ງ. ມັນເປັນຜັກບັກສູງໆ ສ່ວນທາງດ້ານເທິງນີ້ກໍເປັນອີກ ໂອ້ ຈັກວ່າພຽງແອວພຸ້ນແຫຼະ ຄັນລົງມາຫາອີກ ໄຮ່ທາງກຳລັງໄຖຢູ່ນີ້ ນາເປັນຂັ້ນ. ໂອ້ ພື້ນທີ່ກວ້າງຂວາງ ນາເຂດທົ່ງຮາບ. ເອົາ ປ່ອຍໃຫ້ເພິ່ນໄປອີກຈັກຮອບໜຶ່ງກ່ອນ. ປ່ຽນໂຊເຟີສຳຮອງໄວ້. ຮະ? ໃສ? ບໍ່ ເພິ່ນ ແມ່ນແລ້ວ ເພິ່ນຊິຫວ່ານເອົາເດ້ ນາໂຕນີ້ນະ. ມີຜູ້ປ່ຽນມືຊິກໍຍັງໄຄເນາະ ພໍໄດ້ພັກ. ໂອ້ ບໍ່ໄຫວ ມັນຄົນດຽວ. ຍ່າງສາວດຽວຍາວພຸ້ນເວີຍ. ເມື່ອກີ້ນີ້ໄດ້ໄປຖາມເຈົ້າຂອງນາເພິ່ນແລ້ວພີ່ນ້ອງ, ນາໄຮ່ນີ້ເພິ່ນວ່າເພິ່ນຈະເອົາລົດດຳເອົາວ່າຊັ້ນເດ້. ແຕ່ວ່າໂຕນີ້ເພິ່ນວ່າໄຖຫຸດໄວ້ກ່ອນ, ອີກປະມານ 10 ກວ່າມື້ຈະເອົາລົດມາດຳວ່າຊັ້ນເດ້. ເອົາ ດຽວເຮົາຈະຕິດຕາມບັນຍາກາດການດຳນາໃສ່ລົດດຳວ່າຊັ້ນເດ້ ຂອງເພິ່ນອີກເທື່ອໜຶ່ງພີ່ນ້ອງ. ດຽວເຮົາຈະລໍຈັງຫວະ ຄອຍຕິດຕາມເບິ່ງວ່າລາວຊິມາດຳໃນມື້ໃດເນາະ ສຳລັບນາຈຸດນີ້. ເພາະວ່າເມື່ອກີ້ເຈີເຈົ້າຂອງນາພໍດີ ກໍເລີຍຖາມເພິ່ນວ່າລົດລັກສະນະໃດ, ເພິ່ນວ່າແບບລົດດຳແບບລຸ້ນເດີນຕາມວ່າຊັ້ນເດ້, ເຄື່ອງຈັກດຳນາຫັ້ນນະ. ແຕ່ວ່າມັນຈະເປັນໜ້າຕາຈັ່ງໃດ, ວ່າມັນຊິອອກມາສວຍງາມຄືໃດບໍ່, ດຽວເຮົາລໍຕິດຕາມໃນຄລິບຕໍ່ໄປພີ່ນ້ອງ ວ່າການດຳຂອງລົດນີ້ຈະສວຍງາມບໍ່. ສ່ວນນີ້ເພິ່ນວ່າເພິ່ນໄຖຫຸດໄວ້ກ່ອນ ກໍຊິບໍ່ໄດ້ໄວ້ດົນ, ແຕ່ວ່າເຖິງເວລາທີ່ຈະເອົາລົດມາດຳນີ້ກໍແມ່ນເພິ່ນວ່າຈະໄຖອີກເທື່ອໜຶ່ງ ເພິ່ນວ່າເດ້, ໄຖເພື່ອໃຫ້ດິນມັນແຕກ ແລ້ວກໍຈັ່ງເອົາຄາດຫັ້ນມອບ. ແຕ່ວ່າກໍຈະເປັນລົດເດີນຕາມນີ້ແຫຼະ, ລົດຄັນນີ້ແຫຼະວ່າຊັ້ນເດ້, ໄຖກໍໄດ້ ໄຖອີກແລ້ວກໍເອົາຄາດມາຄາດ. ເພາະວ່າຂອງເຈົ້ານີ້ເພິ່ນລະບໍ່ມີລົດໄຖໃຫຍ່ ແລ້ວກະອາໄສວ່າເອົາລົດເດີນຕາມມາໄຖຂອງເຈົ້າຂອງເອງ ພໍໄດ້ລົດຕົ້ນທຶນໄປນຳແດ່ວ່າຊັ້ນເດ້. ເອົາ ຄິດວ່າເຫຼືອອີກຮອບສຸດທ້າຍ ຈະສຳເລັດໃນຮອບນີ້ ຄິດວ່າ. ໃຄແຕ່ວ່າເພິ່ນມີໂຊເຟີມາສອງຄົນ ສະຫຼັບປ່ຽນກັນ ພໍໄດ້ນັ່ງເຊົາເມື່ອຍກິນນ້ຳ. ຍົກ ອວຍປາບ ມາທາງນີ້ເລີຍ. ມັກໄວມັກຊ້າກະເລັ່ງເອົາໄດ້ຕາມໃຈ. ງ່າຍຢູ່ດອກ ນາດິນແບບນີ້ນະ. ໂອ້ ຄືວ່າຟ້າມືດແທ້ລະບັດນີ້ພີ່ນ້ອງເອີຍ. ຝົນຊິບໍ່ຕົກຮຳຫົວຊະບໍ່ເນາະ. ສ່ວນອີກຟາກຝັ່ງໜຶ່ງກະໂປຍໄອ້ຝຸ່ນຂີ້ໝູ ທາງດ້ານນີ້ ຄົນລະເຈົ້າກັນ. ສຳລັບເຈົ້ານີ້ເພິ່ນມີລົດໄຖໃຫຍ່ ເອົາຂີ້ໝູລົງຢາຍໃສ່ນາສາກ່ອນ ແລ້ວຄ່ອຍຈັ່ງ ແລ້ວກະປັ່ນ ແລ້ວກະມອບ ແລ້ວກະຫວ່ານເລີຍ. ລັກສະນະຂອງເຈົ້ານີ້ລະແມ່ນເອົາມືກຳຫວ່ານ ລຸ້ນເກົ່າ ສູດດັ້ງເດີມ ກຳປຶກໂລດ ເພິ່ນວ່າເດ້. ແຕ່ວ່າກະມີຫຼາຍບ່ອນ ອີກບ່ອນໜຶ່ງເພິ່ນກະຊິເອົາລົດດຳຄືກັນຂອງເຈົ້ານີ້. ສຳລັບບ່ອນນີ້ເພິ່ນວ່າເພິ່ນຊິຫວ່ານ ຊິດຳໝົດເລີຍ ນາເລີຍກະບໍ່ໄຫວ ກະໄດ້ມີດຳແດ່ ຫວ່ານແດ່ ຢອດແດ່ເດ້. ດຽວເຮົາຄອຍຕິດຕາມໃນຄລິບວິດີໂອຖັດໄປພີ່ນ້ອງ ວ່າເພິ່ນຈະເຮັດລັກສະນະໃດແດ່ຂອງແຕ່ລະເຈົ້າເນາະ. ສຳລັບນາເຂດທົ່ງຮາບເນາະ ບ້ານແຈ້ງໄຄ້ ເມືອງໄຊທານີ ຄືເກົ່າຄືເດີມ ສຳລັບຄລິບນີ້ເນາະ. ຮູ້ສຶກວ່າຈະຟ້າມືດມາໃກ້ແລ້ວພີ່ນ້ອງເອີຍ. ຄລິບວິດີໂອນີ້ເຮົາກໍຊິຈົບໄປກັບພາບບັນຍາກາດຟ້າສີແຫຼ້ໆນີ້ແຫຼະ. ຈັກໜ້ອຍຊິກັບບ້ານບໍ່ທັນ ຝົນຊິຕົກຮຳ. ກະຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ. ດຽວເອົາໄວ້ເຈີກັນຄລິບໜ້າໃນຕອນດຳນາພີ່ນ້ອງ ຫວ່ານເຂົ້າອີກເທື່ອໜຶ່ງໃນຄລິບວິດີໂອຖັດໄປ. ສຳລັບຄລິບນີ້ ສະບາຍດີ.